ສະບາຍດີພີ່ນ້ອງ. ເຊີນພີ່ນ້ອງຢືນຂຶ້ນ, ພວກເຮົາຈະຖວາຍພະກຽດແດ່ພະເຈົ້າ. ພູມໃຈກັບຂ້ານ້ອຍອ້ອນວອນ ສາທຸການແດ່ພະເຈົ້າພະບິດາ ຂອບພະຄຸນພະອົງຢ່າງລົ້ນເຫຼືອ ສຳລັບພະຄຸນ ແລະ ຄວາມຮັກທີ່ພະອົງຊົງມີຕໍ່ພວກຂ້ານ້ອຍ. ຂອບພະຄຸນທີ່ໃຫ້ພວກຂ້ານ້ອຍໄດ້ເຂົ້າເຝົ້ານະມັດສະການສັນລະເສີນພະອົງ ພະເຈົ້າພະບິດາ. ມື້ນີ້ເປັນມື້ວັນສິນບໍລິສຸດຂອງພະອົງ. ຂໍພະອົງຊົງໂປດໃຫ້ພວກຂ້ານ້ອຍໄດ້ກະທຳທຸກສິ່ງທຸກຢ່າງ ຕາມທີ່ພະອົງຊົງພໍພະໄທດ້ວຍເຖີດ. ນຳພາພວກຂ້ານ້ອຍດ້ວຍພະວິນຍານບໍລິສຸດຂອງພະອົງດ້ວຍເຖີດ. ໃຫ້ພວກຂ້ານ້ອຍໄດ້ເປັນນ້ຳໜຶ່ງໃຈດຽວກັນ, ໄດ້ມີຄວາມຮັກດັ່ງພະອົງໄດ້ມີຄວາມຮັກຕໍ່ພວກຂ້ານ້ອຍ. ໃຫ້ພວກຂ້ານ້ອຍໄດ້ປະກາດພະນາມຂອງພະອົງ ຕາມທີ່ພະອົງຊົງປະທານໃຫ້ພວກຂ້ານ້ອຍໄດ້ບອກຂ້ານ້ອຍ, ໃຫ້ພວກຂ້ານ້ອຍໄດ້ມີຄວາມຮັກຕໍ່ພີ່ນ້ອງຫຼາຍໆຄົນທີ່ວ່າບໍ່ໄດ້ຍິນ ບໍ່ໄດ້ຮູ້ ບໍ່ໄດ້ຮູ້ວ່າພະອົງຊົງເປັນພະເຈົ້າອົງຍິ່ງໃຫຍ່ສູງສຸດດັ່ງພວກຂ້ານ້ອຍ. ຂໍຊົງໂປດນຳພາພວກຂ້ານ້ອຍ, ປົກປ້ອງຄຸ້ມຄອງພວກຂ້ານ້ອຍ ໃຫ້ໄດ້ກະທຳທຸກສິ່ງທຸກຢ່າງ ເພື່ອຖວາຍພະກຽດແດ່ພະນາມຂອງພະອົງດ້ວຍເຖີດ. ຂ້ານ້ອຍຂອບພະຄຸນພະອົງ, ສັນລະເສີນພະອົງໃນພະນາມພະເຢຊູຄຣິດ. ອາເມນ. ເຊີນພີ່ນ້ອງນັ່ງ. Good morning. ສະບາຍດີຕອນເຊົ້າ church. Today, I just wanted to have a short introduction. I was sitting here today in Sunday school with Dr. Evans, and we were covering Psalm 23, just a reminder that the Lord is always our rod and our staff, no matter what challenges, what scary things we experience, He is there to persist with us through it, no matter what. So today's song for English worship will talk about that. So feel free to stand if you'd like to, and you're more than welcome to sing with us also. Good morning, everyone. It's, I believe it's June, but halfway through 2026. It just seemed like, you know, a few weeks ago we celebrated New Year. Now it's just halfway done. We have quite a bit coming up again, you know, and still a lot left. So I will let those who speak English know what's coming up on the bulletin while I do the translation in Laos. ຄຣິສມາດເນາະ ຖ້າຜູ້ໃດໄດ້ຈົດທະບຽນຕຽມໄປກອງປະຊຸມຫຼວງຢູ່ລັດເທນເນສຊີເນາະ ແລ້ວທິດຕໍ່ໄປ ໂອ້ ຜູ້ໃດຍັງບໍ່ໄດ້ໄປ ສຳລັບຢູ່ນີ້ ພວກເຂົາຊິມີ baby shower ສຳລັບໃຫ້ Ashley ເນາະ ຊິໄດ້ຜູ້ຊາຍ ຄຣິສມາດນີ້ ພວກເຂົາຊິເຮັດ baby shower ໃຫ້ Ashley ກັບ Charles ແລ້ວຜູ້ໃດມີລາຍການຫຍັງ ໃຫ້ຕຽມ ໃຫ້ຕຽມໄວ້ຕອນນີ້ເນາະ ເພາະວ່າພວກອີກ 2 ອາທິດ ແລ້ວກໍອາຈານກໍຮ້ອງສົ່ງຮູບພໍ່ເອົາໃຫ້ອາຈານປັນຍາ ປັນຍາຊິຈັດຕຽມລາຍການໃຫ້ເນາະ. ຄັນຜູ້ໃດບໍ່ສົ່ງ ພວກຊິໄປລັກຢູ່ Facebook ໂອເຄ ງາມໆ ພວກເຂົາເລືອກປີບໍ່ໄດ້ເດີ ວ່າຊັ້ນ ຄັນມີໃຫ້. So just do a little bit of addition in the English. For Father's Day, the pastor asked for the photo of the father to be sent to Pastor Panya. He'll put something together. If you do not send him a photo, he will steal one from your Facebook, right? Will be a selection. It may not be the one that you like, but we'll do the best that we can. No, we won't do that, but we encourage you to send that photo. ແລ້ວເດືອນ 10 ວັນທີ 13 ເພິ່ນມີຫຼາຍຢູ່ດອກ ເພິ່ນກໍຊິໄດ້ໄປກິນເຂົ້າຢູ່ປ່າ ແລ້ວກໍໄປນອນຢູ່ປ່າອີກ ຢູ່ທີ່ນັ້ນຂອງແຟນ ແລ້ວກໍເນາະ ແລ້ວກໍເດືອນ 7 ພວກເຂົາຊິໄດ້ສະຫຼອງອັນ July 4th ແຕ່ວ່າພວກມັນຊິເຮັດວັນທີ 5 ແລ້ວພວກຊິສະຫຼອງອັນຄົບປີ 250 ຂອງປະເທດອາເມລິກາເນາະ. ແລ້ວກໍເດືອນ 6 ເພາະວ່າພວກເຂົາທິດທີແລກເດືອນ 6 ກໍຊິໄດ້ສະຫຼອງ birthday ຜູ້ເກີດເດືອນ 6. So for those who born in the month of June ຜູ້ໃດເກີດເດືອນ 6 ເນາະ ໃຫ້ຂໍໃຫ້ລຸກຂຶ້ນ ເພາະວ່າຜູ້ໃດເກີດເດືອນນີ້ ຜູ້ໃດເກີດເດືອນ 6. Anybody? June? We got one, we have all. My dad, he won't stand up, maybe he can't hear. He'll be turning 81, I believe. Oh, there you go. We got another one, so we got three. Is there a cake? Okay, yes. We do have cake. ເພາະວ່າມີເຄ້ກຢູ່ ມີຂອງຫວານຢູ່ເນາະ There is a lot. We'll do the birthday song over there. That's all. We'll do the feature song, and then Mr. Gibb for the sermon. Take your seat. ສະບາຍດີພີ່ນ້ອງ ພວກຂ້ານ້ອຍຊິມີເພງມາຖວາຍຮ້ອງນຳກັນເດີ. ຮັບພອນພີ່ນ້ອງທຸກໆຄົນ. ພີ່ນ້ອງວ່າມ່ວນບໍ່? ຕົບມືໃຫ້ເຂົາເຈົ້າອີກບາດໜຶ່ງນະ. ຕົບມືໃຫ້ດີນຳ ມີເປັນຜູ້ສອນນຳນີ້. ຄົນໂນ້ນມື້ນີ້ເຂົາເຈົ້າຮ້ອງເພງດີຫຼາຍເດ້ມື້ນີ້ເດ້. ຂ້າພະເຈົ້າຮູ້ສຶກວ່າດີກວ່າຫຼາຍມື້ເດີ ມື້ນີ້ເດີ. ຂອບຄຸນພະເຈົ້າ ດີຫຼາຍ. So this morning I will talk to you the same subject, same scripture from annual meeting. ຕອນເຊົ້າມື້ນີ້ຈະເວົ້າໃຫ້ພີ່ນ້ອງກ່ຽວກັບເລື່ອງພະຄຳພີຂໍ້ດຽວກັນ ກ່ຽວກັບເລື່ອງກອງປະຊຸມຫຼວງປີນີ້. ພີ່ນ້ອງບໍ່ໄດ້ໄປພຸ້ນ ພີ່ນ້ອງກໍຟັງຢູ່ນີ້ມື້ນີ້. ສະນັ້ນ ພວກເຮົາຈະເບິ່ງນີ້ນຳກັນວ່າ ສະນັ້ນ ຄວາມຈິງຊື່ບໍ່ແມ່ນຊື່ເລື່ອງນີ້ ແຕ່ວ່າພວກເຮົາວ່າ we so important to one another ພວກເຮົາສຳຄັນຊຶ່ງກັນແລະກັນ. ສະນັ້ນ ຢາກໃຫ້ພີ່ນ້ອງຟັງວ່າກອງປະຊຸມຫຼວງປີນີ້ ເພິ່ນຈະເວົ້າໃນໂຣມບົດທີ 12 ຂໍ້ທີ 5 ເຖິງຂໍ້ທີ 9. So according to our annual meeting this year, it will talk about Romans chapter 12, verse 5 to verse 9. But I will talk to you here first, you know, if you cannot go over there, but over there we'll talk about this more and more. ສະນັ້ນ ຂໍ້ນີ້ນະ ກອງປະຊຸມຫຼວງຈະເວົ້າກັນຊ້າມື້ອື່ນ ພີ່ນ້ອງໄດ້ຟັງກ່ອນ ພີ່ນ້ອງໄປກ່ອນວໍມາດມື້ນີ້ນະ ໄປກິນກ່ອນນິດໜຶ່ງ. So would you bow your head and pray with me? Father God, I am your servant. This is your people sitting right here this morning. Help me to speak your word to your people. And also help your people to realize, understand, we are so important to one another, even we are so different, Father. The church is the pictures of heaven. The people coming from different regions, different country, is the picture of heaven. Help me, Father, to speak this morning. And I pray this prayer in the name of your Son, Jesus Christ. Amen. One body, many gifts, serving God because His grace. ສະນັ້ນ ເຮົາມີຫຼາຍພາກສ່ວນເປັນອັນດຽວກັນ ຮັບໃຊ້ຂອງພະລາຊະທານໂດຍພະຄຸນທີ່ພະເຈົ້າໃຫ້ໂທດໃຫ້ແກ່ພວກເຮົາ this morning. So I'm looking for Scott. Scott, come up here. You will help me to read English. Scott is my helper. And let's see if you can get this microphone for you, brother. Want to read English for me, please? So we who are many are one body in Christ, and severally members one of another, and having gifts differing according to the grace that was given to us. For the prophecy, let us prophesy according to the proportion of our faith. Or ministry, let us give ourselves to our ministry, or he that teacheth to his teaching, or he that exhorteth to his exhorting. He that giveth, let him do it with liberality. He that ruleth, with diligence. He that showeth mercy, with cheerfulness. Let love be without hypocrisy. Abhor that which is evil. Cleave to that which is good. Thank you, Scotty. Thank you so much. As you see, I highlight the yellow. The yellow, you know, let us prophesy according to the portion of faith. So that this is so important for all of us. But you know, sometimes we talk beyond our faith. We cannot practice this, but we talk about this. So according to the scripture, it's telling us, you know, when we talk about the Bible, talk about God, talk at the same level we are having faith. ສະນັ້ນຂໍ້ນີ້ຂ້າພະເຈົ້າຈະເວົ້າພາສາລາວນະ. Let me read Lao for you. ຂ້າພະເຈົ້າອ່ານພາສາລາວຕົວນີ້. ແຕ່ງຄຳນີ້. ຕ້ອງກິນນ້ຳກ່ອນ ເຖົ້າແກ່ເອົາມາໃຫ້ ແລ້ວບໍ່ກິນບໍ່ໄດ້ເດ້. ຜູ້ເຖົ້າລາວກໍແຫ້ງ. ພາສາລາວເປັນດັ່ງນີ້ ຄວາມຈິງພາສາລາວກັບອັງກິດຕ່າງກັນໜ້ອຍດຽວ. ລາວນະເວົ້າວ່າ ພວກເຮົາມີຫຼາຍຄົນ ກໍຮ່ວມເຂົ້າກັນເປັນກາຍດຽວກັນໃນພະຄຣິດ ແລະ ພວກເຮົາກໍເປັນອະໄວຍະວະແກ່ກັນແລະກັນສະນັ້ນ. ຂໍ້ 6 ແລະ ພວກເຮົາໄດ້ຮັບຂອງພະລາຊະທານຕ່າງກັນ ຕາມພະຄຸນທີ່ພະເຈົ້າໄດ້ຊົງໂຜດປະທານໃຫ້ແກ່ພວກເຮົານັ້ນ ຄື ຖ້າເປັນການປະກາດ ຫຼື ເປັນການເວົ້າຫຍັງກໍຕາມ ປະກາດພະທຳຂອງພະເຈົ້ານະ ກໍຈົ່ງປະກາດຕາມຂະໜາດແຫ່ງຄວາມເຊື່ອທີ່ຕົນມີຢູ່. ໂອ້ຍ ພາສາລາວກໍແຈ້ງເດ້. ເວົ້າຕາມຄວາມເຊື່ອທີ່ເຮົາມີຢູ່ ບໍ່ໃຫ້ເວົ້າເກີນນັ້ນ ບໍ່ໃຫ້ເວົ້າຫຼຸດນັ້ນ. ມີບາງເທື່ອ ຫຼາຍເທື່ອ ພວກເຮົາກໍເວົ້າເກີນກວ່າຄວາມເຊື່ອ. ເຮົາເຮັດບໍ່ໄດ້ ແຕ່ເຮົາບອກຜູ້ອື່ນເຮັດ ສະແດງວ່າເຮົາເກີນກວ່າຄວາມເຊື່ອ. So verse 6, I emphasize right there, you know, sometimes we cannot practice this, whatever the Bible teaching us, we cannot practice, but we tell the other people to practice. So according to this scripture here, no, don't do that. Top of your level. ສະນັ້ນພາສາລາວໄດ້ເວົ້າວ່າ ຖ້າເປັນການປະກາດຂ່າວປະເສີດກໍຕາມ ເວົ້າເລື່ອງພະເຢຊູຄຣິດກໍຕາມ ຈົ່ງເວົ້າຕາມຂະໜາດແຫ່ງຄວາມເຊື່ອ. ຄວາມເຊື່ອນັ້ນມາເຮັດໄດ້ຢູ່ບ່ອນໃດ ບ່ອນການປະຕິບັດ. ເຈົ້າປະຕິບັດໄດ້ສ່ຳໃດຫັ້ນນະ ຈົ່ງເວົ້າສ່ຳນັ້ນ ຢ່າສູ່ເວົ້າເກີນກວ່າເຈົ້າປະຕິບັດ. ຕົວຢ່າງບອກວ່າ ໂອ້ຍ ພີ່ນ້ອງຕ້ອງມາໂບດແຕ່ເຊົ້າ ແຕ່ຕົວເອງກໍບໍ່ມາເຊົ້າ ບໍ່ຕ້ອງເວົ້າ ນັ້ນນະ. ພີ່ນ້ອງຕ້ອງຖວາຍສິນລົດເດີ ເຮົາບໍ່ໄດ້ຖວາຍສິນລົດ ບໍ່ຕ້ອງເວົ້າ ນັ້ນນະ ໝາຍຄວາມວ່າເກີນຄວາມເຊື່ອເຮົາ. Are you following me that way? Okay, so that you can tell people, you know, you better come to church early, but you yourself not come to church early. Don't tell people that way. You need to pay your tithing, but you don't do tithe. Don't tell people. So that's what according to the scripture tell us, you know, talk about our level. ຖ້າເປັນການປະກາດຮັບໃຊ້ ກໍໃຫ້ໃຊ້ຖານະເປັນການສັ່ງສອນ ຈົ່ງສັ່ງສອນນະ. ຖ້າເປັນການສັ່ງສອນ ຈົ່ງສັ່ງສອນ. ຖ້າເປັນການໜູນໃຈ ກໍຈົ່ງໜູນໃຈ. ຖ້າເປັນການບໍລິຈາກດ້ວຍ ບໍລິຈາກນະ ກໍໃຫ້ບໍລິຈາກດ້ວຍໃຈໃສ່ສັດທາ ໃຈເຜື່ອແຜ່. ຜູ້ທີ່ມີສິດອຳນາດກໍຈົ່ງເຮັດດ້ວຍຄວາມເອົາໃຈໃສ່. ຜູ້ສະແດງຄວາມເມດຕາຕໍ່ຄົນອື່ນ ໝາຍຄວາມວ່າມີອຳນາດແລ້ວໃຫ້ສະແດງຄວາມເມດຕາຕໍ່ຄົນອື່ນແດ່. ບໍ່ເປັນນາຍຢູ່ໂຮງງານແລ້ວ ບາງຄົນກໍຊິເປັນນາຍອີກ ກໍບໍ່ໄດ້. ແມ່ນບໍ່ລະ? ໃຫ້ສະເໝີກັນ. ດັ່ງນັ້ນ ຈົ່ງຮັກ ໂອເຄ ຈົ່ງຮັກດ້ວຍໃຈຈິງ. ໂອ້ຍ ຂຶ້ນຂໍ້ຂອງປີເຮົາມື້ນີ້ ຈົ່ງຮັກດ້ວຍໃຈຈິງ. ຂ້ອຍຮັກ ຈົ່ງຮັກແຕ່ປາກນະ ຮັກດ້ວຍໃຈຈິງ ຮັກຈາກໃຈ ຮັກດ້ວຍໃຈຈິງ. ຮັກເຈົ້າຢູ່ ແຕ່ວ່າເວລາຂ້ອຍກິນ ຂ້ອຍກິນໝົດກ່ອນນີ້ນະ ແລ້ວບໍ່ແມ່ນໃຫ້ເຈົ້າ. ຂ້ອຍຮັກເຈົ້າ ແຕ່ວ່າຂ້ອຍກິນກ່ອນ ຂໍໃຫ້ກິນອີ່ມກ່ອນ ບໍ່ແມ່ນຮັກເດ້. ຕ້ອງແບ່ງ. ພະບາບໍດີຢູ່ໃສລະ? ບໍ່ແມ່ນຈົ່ງເນາະ ປ້າເນາະ ບໍ່ແມ່ນຈົ່ງໃດ໋. ຄັນຈົ່ງແປວ່າເຈົ້າກິນເຫຼືອ ບໍ່ຕ້ອງແບ່ງ. ຄັນຮັກເດ້ ແບ່ງໃຫ້. ໂອ້ຍ ຢູ່ບ້ານຂ້າພະເຈົ້າ ພີ່ນ້ອງເອີຍ ບ້ານເຮົາບໍ່ແມ່ນຄົນຮັ່ງເນາະ ຄົນທຸກເນາະ. ເພິ່ນບໍ່ຢາກແບ່ງບໍ່ ພີ່ນ້ອງ? ເພິ່ນບໍ່ຢາກແບ່ງຂອງກິນ ຢາກກິນພ້ອມກັນ. ຄັນຖ້າແບ່ງແລ້ວບໍ່ພໍ ແມ່ນບໍ່ພີ່ນ້ອງ? ຄັນສົມມຸດເຮືອນມີຫ້າຄົນ ພີ່ນ້ອງລອງແບ່ງຫ້າຖ້ວຍເບິ່ງ ນ້ອຍໆເດ້. ແຕ່ຖ້າກິນພ້ອມກັນນັ້ນດີ. ແຕ່ວ່າດຽວນີ້ ເນື່ອງຈາກວ່າເພິ່ນບໍ່ຮັກນີ້ນະ ຈົ່ງແບ່ງ ຮັກດ້ວຍໃຈຈິງ ແບ່ງໃຫ້ກ່ອນເດີ ຊິກິນເຫຼືອກ່ອນ. ຄືປ້າບຸນດີວ່າ ບໍ່ເອົາ ຈົ່ງໄວ້ຫັ້ນນະ ຕ້ອງແບ່ງ ຈຶ່ງສະແດງຄວາມຮັກ. ໃຫ້ພະເຈົ້າເຊັ່ນດຽວກັນ ແບ່ງໃຫ້ພະເຈົ້າກ່ອນ ບໍ່ແມ່ນເຫຼືອຈຶ່ງໃຫ້ພະເຈົ້າ. Same way, you know, when you do the serious word, talking about the cheerful, you know, giving, so that give it first, okay, give it first, so that way you respect God. Same way, you know, if you respect your family, your someone, your loved one, ແບ່ງກ່ອນ give it first. ຮັກຄອບຄົວ ຮັກພະເຈົ້າເຊັ່ນດຽວກັນ ໃຫ້ພະເຈົ້າກໍແບ່ງໃຫ້ພະເຈົ້າກ່ອນ. ຖ້າຮັກຜູ້ໃດກໍແບ່ງໃຫ້ເພິ່ນກ່ອນ ບໍ່ແມ່ນຂ້ອຍກິນເຫຼືອແລ້ວ ຂ້ອຍຈົ່ງໃຫ້ເຈົ້າ. ໝາຍຄວາມວ່າຂ້ອຍກໍບໍ່ອີ່ມ ກໍດີຢູ່ ແຕ່ວ່າແບ່ງດີກວ່າ. ຈົ່ງຮັກດ້ວຍໃຈຈິງ ຈົ່ງກຽດຊັງສິ່ງຊົ່ວຮ້າຍ ຈົ່ງຍຶດໝັ້ນໃນສິ່ງທີ່ດີ. ເຮົາຊັງບໍ່ອັນຂອງຊົ່ວຮ້າຍຫັ້ນນະ. So that hate evil. Sometimes, you know, we want to do evil. We don't hate evil. ແມ່ນບໍ່ພີ່ນ້ອງ? ອັນສິ່ງທີ່ບໍ່ດີນັ້ນບໍ່ແມ່ນເພິ່ນໃຫ້ ບໍ່ແມ່ນອັນນັ້ນເດ້ພີ່ນ້ອງ ເພິ່ນ ເຮົາເຮັດຊ້ຳ ເພິ່ນບອກໃຫ້ເຮົາຊັງ ແຕ່ເຮົາເຮັດຊ້ຳ ອັນນັ້ນນະ. Well, let's see. Let's go to the point number one according to the scripture. ເອົາອັນທີໜຶ່ງກ່ຽວກັບເລື່ອງພະຄຳພີຂໍ້ນີ້. So, identity of the church is one body according to verse 5. ໂບດເປັນຄືຮ່າງກາຍຂອງຄົນຜູ້ໜຶ່ງ. ພີ່ນ້ອງຟັງກັນເດີ ໂບດເຮົານີ້ນະ ເປັນຄືຮ່າງກາຍຂອງຄົນຜູ້ໜຶ່ງ. ປັນຫຍັງເຂົາວ່າຈັ່ງຊັ້ນ? ເບິ່ງ so that we belong to Christ and we belong to one another. ຮ່າງກາຍຂອງເຮົາໄດ້ຖວາຍແກ່ພະເຢຊູຄຣິດແລ້ວ ແລະ ເຮົາທັງໝົດກໍມີສ່ວນກ່ຽວຂ້ອງເຊິ່ງກັນແລະກັນ. But this time I go English first. ຕອນນີ້ຂໍໄປອັງກິດກ່ອນ. So I want you to read these five things. I have five, but number four, number five will come up after this. So now, Paul remind us the church unity is not optional. It will show our spiritual identity. ພີ່ນ້ອງທີ່ຮັກແພງ oh, well, let me finish English first. Lao come second frame. So we may be different body, you know, but for one purpose. Church, you know, we coming from different way, with different thinking, but for one purpose. Number three, individually members of one another, your gift is not for you, it's for the body. The question is, what is your gift? Have you used your gift? You can use your gift at church. Whatever you do. If you are barber, if you haircut person, hey, bring your sister here. Help people to cut. Like, why don't we do this on Labor Day? You know, if you do something, your job, you can do this too. See, Doctor Evan have a lot of work, you know, his counsel people here. And we can do a lot of work here too. If you know the computer, how to use computer, hey, help people in the computer. So that's what build up the body of Christ. Letter four. When a member does not use the gift, the whole body suffer. So when you receive a position at church, when you receive a gift at church, if but you don't use, you don't work on your position, you know, the whole body is hurt. The other day, I maybe just joking with somebody else, you know. So she has a leg cramp, but cannot go to work. I said, "Why? Only one leg. The whole body can go." "No, Pastor, I cannot walk." ພີ່ນ້ອງ oh, let me finish this first, okay? ສາລະກ່ອນ. ເປົາໂລເຕືອນວ່າການປະສານງານກັນເປັນຄວາມຈຳເປັນສຳລັບໂບດ ເພາະມັນເປັນການສະແດງເຖິງຈິດວິນຍານຂອງພວກເຮົາ. So ເມື່ອເວລາພວກເຮົາມາໂບດນັ້ນນະ ວ່າການເປັນນ້ຳໜຶ່ງໃຈດຽວກັນນະ ບໍ່ແມ່ນເຮົາຈະເລືອກໄດ້ວ່າເປັນຫຼືບໍ່ເປັນ. ເຮົາຈຳເປັນຕ້ອງເປັນ ເພາະວ່າການສະແດງເຖິງວ່າຈິດວິນຍານເຮົາຜູກພັນກັນ. ອັນທີສອງ ເຖິງແມ່ນກາຍໜຶ່ງ ບ່ອນການໜຶ່ງ ກາຍໜຶ່ງມີຫຼາຍພາກສ່ວນກໍຕາມໃນພະເຢຊູຄຣິດ ແຕ່ກາຍນັ້ນມີຈຸດປະສົງດຽວ ຄືເສີມສ້າງພະກາຍ. ໂບດນີ້ມີຫຼາຍອັນ ຫຼາຍອັນຕ້ອງເຮັດ ແຕ່ທຸກຢ່າງນັ້ນເພື່ອພະນາມຂອງພະເຢຊູຄຣິດ. ອັນທີສາມ ຂອງພະລາຊະທານທີ່ເຈົ້າມີບໍ່ແມ່ນຂອງເຈົ້າ ແຕ່ຊົງປະທານເພື່ອເສີມສ້າງພະກາຍ. ຂ້າພະເຈົ້າຂອງພະລາຊະທານນະ ພີ່ນ້ອງມີຫຍັງຂອງພະລາຊະທານປັດຈຸບັນນີ້? ຖ້າພີ່ນ້ອງຮ້ອງເພງໄດ້ ພີ່ນ້ອງກໍມາຮ້ອງ. ຖ້າພີ່ນ້ອງຕັດຜົມເປັນກໍມາຕັດໃຫ້ຜູ້ອື່ນ. ຖ້າພີ່ນ້ອງຕ່ອຍແຂ້ວເປັນຄືດອກເຕີເອັນດີ ກໍມາຕ່ອຍແຂ້ວຄົນ. ຊ່ອຍກັນແມ່ນບໍ່ ດອກເຕີເອັນດີເນາະ? Yes, ພວກເຮົາຕ້ອງຊ່ອຍກັນພີ່ນ້ອງ. Well, but you know, the last part is so important. ອັນສຸດທ້າຍຈະສຳຄັນຫຼາຍເດ້ພີ່ນ້ອງ. ແຕ່ຖ້າເຈົ້າບໍ່ໃຊ້ຂອງປະທານເຈົ້າ ພາກສ່ວນອື່ນກໍລຳບາກຄືກັນ. ຂ້າພະເຈົ້າໄດ້ເວົ້າເມື່ອກີ້ວ່າ ມີຜູ້ໜຶ່ງເຈັບຂານະ ແຕ່ບໍ່ໄປການ. ຂ້າພະເຈົ້າຄືບໍ່ໄປການຊັ້ນນະ? ເຈັບແຕ່ຂາດຽວເດີ. ເພິ່ນວ່າໄປບໍ່ໄດ້ເດ້ອາຈານ ເຈັບຂາ ຍ່າງບໍ່ໄດ້. ອ້າວ ເປັນຄື whole body ທຸກຮ່າງກາຍຄືໄປບໍ່ໄດ້ ຄືບອກຂາໄດ້ໄປບ້ານ ແລ້ວກໍອື່ນກໍໄປ ກໍໄປການ. Can you do that? You have leg cramp, leave your leg, one leg at home and go to work. That's what number five, number four talk about. ຖ້າຜູ້ໜຶ່ງບໍ່ເຮັດວຽກນະພີ່ນ້ອງ ຄົນອື່ນກໍບໍ່ເຮັດວຽກ. Well, according to the doctor, you know, ເຂົາເຈົ້າ blood clot in the heart, blood clot in the heart ນ້ອຍໆດຽວນີ້ນະ ເປັນຫຍັງໄປຕາຍ? ເລືອດບໍ່ເດີນຊື່ໆ ຕາຍ. ພີ່ນ້ອງເຄີຍໄດ້ຍິນຂ່າວບໍ່ ວ່າຄົນເປັນ heart attack ນະ ເລືອດມັນຄ້າງຢູ່ຫົວໃຈ. ອ້າວ ມັນບໍ່ເດີນກໍເວີກຢູ່ເດ້ຊັ້ນນະ ມັນຄືຕາຍຊັ້ນນະ. Why talking about this? You know, if you don't do your job, if you don't do your gift at church, if you can sing, you sing, if you can ລຳ you ລຳ ສັນລະເສີນພະເຈົ້າ. ຖ້າເຈົ້າບໍ່ເຮັດວຽກຂອງເຈົ້າ ຄົນອື່ນມັນ suffer. ຕົວຢ່າງຄືເລືອດຄ້າງຫົວໃຈ ຄ້າງໜ້ອຍດຽວໜຶ່ງ ເລືອດຄ້າງຫົວໃຈນະ ພະຕາຍ ເພິ່ນວ່າ. ນັ້ນແຫຼະພີ່ນ້ອງທີ່ຮັກແພງ. ດັ່ງນັ້ນ ຖ້າເຮົາບໍ່ໃຊ້ຂອງພະລາຊະທານທີ່ເຮົາມີຢູ່ ພະເຈົ້າໃຫ້ແກ່ເຮົາແລ້ວນະ ເຮົາບໍ່ໃຊ້ຢູ່ ໝົດໂບດມັນກໍບໍ່ໄປບໍ່ມາໃສ. ດັ່ງນັ້ນນະ ສຳຄັນຕົວນີ້ພີ່ນ້ອງ. ວ່າ number five, unity is not sameness. Unity is many parts working together for one mission. So for apply to this verse 5, you know, we must stop comparing our gift. Stop competing with one another. Start completing one another. What does it mean? ພາສາລາວວ່າແນວນີ້ ການເປັນອັນໜຶ່ງອັນດຽວກັນນັ້ນ ອັນໜຶ່ງອັນດຽວກັນ ແຕ່ເຮົາບໍ່ຄືກັນ ແຕ່ເປັນກາຍຫຼາຍສ່ວນທຳງານຮ່ວມກັນ. ຕົວຢ່າງຢ່າງນີ້ ເພື່ອເອົາມາໃຊ້ໃນຊີວິດເຮົານະ ບໍ່ໃຫ້ປຽບທຽບຂອງພະລາຊະທານ. I have this kind of gift. I do this. But my gift is to clean the church. Don't be embarrassing. Because your gift. I went to Kansas last couple weeks. The ladies keep cleaning everywhere, church clean. And I tell the lady, "Your gift is cleaning the church. Make your church look good and people happy." And she said, "Yes, Pastor. I will keep doing it." See, without her doing cleaning, church not clean. ສະນັ້ນ ມີຜູ້ຍິງຜູ້ໜຶ່ງ ພີ່ນ້ອງ ຢູ່ໃນແຄນຊັສ ຂ້າພະເຈົ້າໄປ ເພິ່ນລະເຊັດ ເພິ່ນລະຖູໄປໝົດທຸກບ່ອນ ເຂົາເຈົ້າວ່າ ໂອ້ ແມ່ປ້າ ອັນນີ້ຄືມາເຊັດຄັກແທ້ນະ ເຈົ້າມີພະພອນທາງນີ້ເນາະ ທາງຄວາມສະອາດເນາະ ລາວວ່າ ໂດຍ ຂ້ານ້ອຍກໍຊິເຮັດຕໍ່ໄປນີ້ນະ ຂ້ານ້ອຍມີທາງນີ້ ເຮັດອື່ນບໍ່ເປັນ ລາວວ່າ I cannot do anything else. When it comes to church, I don't know how to share the gospel. I don't know how to talk to people, but I know how to clean. I will clean. Wow. What about you, brothers? You know how to make coffee? Come on, make coffee. To your friend, to your neighbor. ສະນັ້ນ number two ອັນສອງນະວ່າ ບໍ່ໃຫ້ແຂ່ງຂັນຊຶ່ງກັນແລະກັນ ສິ່ງໃດສິ່ງກັນ. ໂອ້ຍ ຜູ້ນີ້ເຮັດອັນນີ້ໄດ້ ຂ້ອຍຢາກເຮັດຄືລາວເດ້. ພະເຈົ້າບໍ່ໃຫ້ເຮົາເດ້. ພະເຈົ້າເຮັດອັນນີ້ ເຮົາເຮັດວຽກເຮົາໃຫ້ມັນແລ້ວ ພີ່ນ້ອງທີ່ຮັກແພງ. ສະນັ້ນ ເລີ່ມເຮັດນຳກັນຈົນສຳເລັດ ພີ່ນ້ອງທີ່ຮັກແພງ. Do not embarrassing your gift. ຢ່າສູ່ໜ້າອາຍຂອງທີ່ເຮົາ ຂອງພະເຈົ້າປະທານໃຫ້ແກ່ເຮົາຢູ່. ຂ້າພະເຈົ້າວ່າຄືວ່າແຫຼະ ເພິ່ນໃຫ້ clean ເຮົາກໍ clean ພະເຈົ້າໃຫ້ເຮົາເດ້ ເຮັດຫຍັງບໍ່ເປັນເດ້. ເຮັດອື່ນບໍ່ໄດ້ ສອນພະຄຳພີກໍບໍ່ໄດ້ ນີ້ກໍບໍ່ໄດ້ clean ເຮົາກໍ clean ຂ້ອຍສອນໄດ້ເຮົາກໍສອນ ເທດໄດ້ເຮົາກໍເທດ ຂ້ອຍຮ້ອງໄດ້ເຮົາກໍຮ້ອງ. ນັ້ນໝາຍຄວາມວ່າເຮົາໃຊ້ຂອງພະລາຊະທານເຮົາເພື່ອເສີມສ້າງພະກາຍຂອງພະເຈົ້າ. ມີບາງຄົນມີອຳນາດ ມີພະພອນທາງເຊີນຄົນມາໂບດ ເຊີນໂລດພີ່ນ້ອງ. ຖ້າລາວເຊີນມານະ ຜູ້ນັ້ນນະ ເພາະ gift ພວກເຮົາບໍ່ຄືກັນພີ່ນ້ອງ. ມີບາງຄົນ gift ຄົວກິນພີ່ນ້ອງ ຄົວກິນຫຼາຍໆ ມາໃຫ້ພີ່ນ້ອງກິນ. ລາວໄປຫຍັງ ລາວໄປຫຍັງ ຄັນລາວມີ gift. Somebody have a gift of cooking, you know. Why did I say that gift of cooking? Well, every time she cook a lot, when people eat, she's happy. That person happy. That means she has that kind of gift. ເມື່ອເວລາຄົນຄົວມາ ລາວເຂົາເຈົ້າກິນຂອງກິນລາວຈົນໝົດເລີຍຫັ້ນນະ ລາວກໍມີ gift. ຖ້າລາວໄປເບິ່ງໝໍ້ ລາວຂອງກິນລາວບໍ່ເຫຼືອບັກຫຼາຍໆ ສະແດງວ່າລາວບໍ່ມີ gift ລະ ບໍ່ແຊບເລີຍພີ່ນ້ອງ. ແລ້ວນັ້ນເປັນເທົ່ານັ້ນ. So point number two, the source of our gift is grace from God. ທີ່ມາຂອງພະລາຊະທານມັນມາດ້ວຍພະຄຸນເດ້. ເຮົາມີທຸກມື້ນີ້ ບໍ່ແມ່ນເຮົາເກັ່ງແລ້ວເຮົາໄດ້ ເຮົາດີແລ້ວເຮົາໄດ້ເດ້. ພະເຈົ້າຢາກໃຫ້ອັນໃດເຮົາກໍໃຫ້ອັນນັ້ນເດ້. ເຮົາທຽບເອົາບໍ່ໄດ້. ພີ່ນ້ອງໄປທຽບເອົານຳພະເຈົ້າບໍ່? ມີອາຈານຜູ້ໜຶ່ງວ່າ ໂອ້ຍ ດຽວນີ້ຂ້ອຍນີ້ສົມ ຂ້ອຍນີ້ເປັນອາຈານມາຫຼາຍປີແລ້ວ ບົດຂ້ອຍຄວນຊິໃຫຍ່ກວ່ານີ້ນະ ຂ້ອຍກໍສອນບໍ່ເກັ່ງໆ ເພິ່ນວ່ານັ້ນ. ກໍເລີຍບອກເພິ່ນວ່າ ບໍ່ແມ່ນນາອາຈານ ອັນນັ້ນບໍ່ແມ່ນ gift ຂອງເຈົ້າ ອັນນັ້ນວ່າ ເຈົ້າເວົ້າຊື່ໆ ອັນນັ້ນນະ. ຖ້າວ່າພະເຈົ້າໃຫ້ gift ເຮົາ ມັນເປັນແບບນັ້ນ ພີ່ນ້ອງ. ສະນັ້ນ spiritual gift is not earned. Let me repeat again. Spiritual gift is not earned. They are given by grace. A, having gift that differ from according to the grace given to us. B, no one can be boast about the gift. C, no one should be ashamed of the gift. D, grace means God chose the right gift, right person to give for the purpose. So God know us, what to give to us. ຂອງພະລາຊະທານ ບໍ່ແມ່ນຍ້ອນຄວາມດີທີ່ເຮົາເຮັດເດ້, ບໍ່ຍ້ອນເຮົາມາໂບດ ເຮົາເຊື່ອພະເຈົ້າຫຼາຍ ພະເຈົ້າໃຫ້ອັນນີ້ ບໍ່ແມ່ນ, ແຕ່ແມ່ນພະຄຸນຂອງພະເຈົ້າ. ເຮົາຮັບຂອງພະລາຊະທານດ້ວຍພະຄຸນຂອງພະເຈົ້າ. ຂອງທີ່ເຮົາມີຢູ່ໃນເມື່ອກ່ອນ ພະເຈົ້າມາໝູນໃສ່. If you have any kind of gift, you know, or maybe talent before you come to church, God will convert that to use, became your gift. ຖ້າເຮົາມີອັນໃດກໍຕາມ ພີ່ນ້ອງ, ຖ້າເປັນນັກຮ້ອງນັກລຳນີ້ກໍຕາມ, ຮ້ອງລຳມາກ່ອນນະ, ເມື່ອວ່າລາວມາເປັນຄຣິສຕຽນ ພະເຈົ້າກໍໃຊ້ອັນນັ້ນແຫຼະ ໃຫ້ພວກເຮົາເປັນຂອງພະລາຊະທານແກ່ພວກເຮົານະ. ເຮົາຈຶ່ງໃຊ້ຕໍ່ ຂອງພະລາຊະທານມີແຕກຕ່າງກັນ ແຕ່ວ່າຕາມນ້ຳພະໄທຂອງພະເຈົ້າ. So, you know, go back to letter A. So God give us according to His will, not our heart. ເຮົາບໍ່ສາມາດອວດອ້າງຂອງພະລາຊະທານໄດ້ ບອກວ່າ ໂອ້ຍ ຂ້ອຍດີ ຂອງຂ້ອຍດີກວ່າຂອງເຈົ້າ ເຮົາເວົ້າບໍ່ໄດ້ເລີຍ ພີ່ນ້ອງທີ່ຮັກແພງ. This keyboard right here, I have two of them. You know what? I don't even know a bit of this. I don't know anything of this. But Kamdi knows a lot. ພີ່ນ້ອງທີ່ຮັກແພງ ຂ້າພະເຈົ້າເຮັດຢູ່ນີ້ຫຼາຍປີ ຊື້ກໍແພງໆນີ້ນະ ແຕ່ບໍ່ຮູ້ຈັກໜ້ອຍອັນນີ້ນະ. ໝາຍຄວາມວ່າພະເຈົ້າບໍ່ໄດ້ໃຫ້ອາຈານ ແຕ່ໃຫ້ຄຳດີ ຫຼິ້ນເປັນເທົ່ານັ້ນນະ. ສະນັ້ນເຮົາຈະບໍ່ອວດອ້າງ ເຮົາຈະເອົາມາສົມກັນ. ຄຳດີຫຼິ້ນອັນນີ້ເປັນ ຜູ້ນີ້ຮ້ອງເພງເປັນ ມາສົມໃສ່ກັນ. ຖ້າຄຳດີຫຼິ້ນຜູ້ດຽວກໍບໍ່ມ່ວນ ຖ້ານັກຮ້ອງມາຮ້ອງເພງບໍ່ມີຄັນດົນຕີກໍບໍ່ມ່ວນ ແມ່ນບໍ່? ແລ້ວຈຶ່ງປະສົມກັນ. ສະນັ້ນຂອງພະລາຊະທານນະ ພະເຈົ້າໃຫ້ເຮົາແຕ່ລະຄົນນະ ເຮົາມີໝົດ. So every one of us, at least we have one gift. At least we have one gift. But do you use your gift? ທຸກຄົນພວກເຮົາມີຂອງພະລາຊະທານອັນໜຶ່ງ ຢ່າງໜ້ອຍມີອັນໜຶ່ງ ພີ່ນ້ອງທີ່ແພງ ຢ່າງໜ້ອຍມີອັນໜຶ່ງເດ້ ແຕ່ເຮົາໄດ້ໃຊ້ມັນບໍ່? ຖ້າເຮົາບໍ່ໄດ້ໃຊ້ ມັນຄືເລືອດຄ້າງຢູ່ຫົວໃຈເມື່ອກີ້ຫັ້ນແຫຼະ. ມັນໄປ ຜູ້ອື່ນໄປຕໍ່ບໍ່ໄດ້ ມັນຕັນເດ້. You know, let me give you this, a tube, okay? Like a tube. If maybe the water pipe, if the water pipe stuck, what happened to the water right here? Cannot go anywhere. Sometimes we are the one who stuck the water pipe. Why don't we go? Let the water pass through. ຄືຕົວຢ່າງຄືທໍ່ນ້ຳນີ້ພີ່ນ້ອງ ຄັນຖ້າມີອັນໜຶ່ງໄປຕັນໄວ້ຫັ້ນນະ ອັນມານຳຫຼັງມັນໄປບໍ່ໄດ້. ແຕ່ວ່າຖ້າເຮົາໄປ ຖ້າເຮົາເຮັດວຽກເຮົາໄດ້ ອັນມານຳຫຼັງກໍໄປໄດ້. ແຕ່ມັນມີບາງເທື່ອເຮົາກໍເປັນແນວນັ້ນເດ້ ເຮົາຕັນທາງໄວ້. ເຮົາບໍ່ລະອາຍໃນຂອງປະທານ. ຂ້າພະເຈົ້າວ່າລະ ຢ່າສູ່ໜ້າອາຍເດີພີ່ນ້ອງ ພະເຈົ້າໃຫ້ອັນໃດກໍເອົາອັນນັ້ນໃຊ້ໄປໂລດ. ພະຄຸນໝາຍເຖິງຂອງປະທານ ບົດປະທານ ຂອງປະທານທີ່ເໝາະກັບເຮົາ ເສີມສ້າງປະກາຍ. ພະເຈົ້າຮູ້ວ່າອັນໃດເໝາະສົມເຮົາ ແມ່ນບໍ່ພີ່ນ້ອງ? ພະເຈົ້າຮູ້ເດ້ ພີ່ນ້ອງຮູ້ຈັກລູກພີ່ນ້ອງເດ້ ວ່າລູກຜູ້ໃດເໝາະສົມອັນໃດໃຫ້ ພີ່ນ້ອງກໍໃຫ້ອັນນັ້ນເດ້. ດັ່ງນັ້ນນະ ພະເຈົ້າຮູ້ວ່າ so we are the children of God. God know what to give us. God know how to use us. He know us. Sometimes we thought, okay, why don't I have that? Because our Heavenly Father know about us. If He give us, sometimes we don't even know how to use. Your gift is not small. It's a strategy. Receive your gift with humility. Use your gift with the confidence. Honor your gift, honor other people's gift. Respect the gift. ສະນັ້ນພີ່ນ້ອງທີ່ແພງ let me say it loud. ຂອງພະລາຊະທານບໍ່ແມ່ນອັນນີ້ນ້ອຍກວ່າອັນນັ້ນເດ້. ມັນເປັນຍຸດທະວິທີຂອງພະເຈົ້າ. Every gift of God equally. Never think, some people think, oh, preaching gift is better. No. Same. Same level. God just give us according to His grace, according to what we know. ພີ່ນ້ອງທີ່ແພງ ບາງເທື່ອພວກເຮົາຄິດວ່າ ໂອ້ຍ ຂອງພະລາຊະທານການເທດສະໜານີ້ຄືສູງກວ່າໝູ່ເນາະ. ບໍ່ແມ່ນແນວນັ້ນພີ່ນ້ອງ. ທຸກຢ່າງສະເໝີກັນໝົດ. ຜູ້ຄືນັບກໍສະເໝີກັນໝົດ. ຮັບໃຊ້ພະເຈົ້ານຳກັນ. ດັ່ງນັ້ນ ເຮົາຈະບໍ່ດູຖູກຂອງພະລາຊະທານ ຫຼື ບໍ່ຍົກຂອງເຮົາຂຶ້ນສູງກວ່າຜູ້ອື່ນ. ຍອມຮັບຂອງພະລາຊະທານດ້ວຍໃຈ ດ້ວຍຄວາມຖ່ອມໃຈ. ພະເຈົ້າໃຫ້ສິ່ງນີ້ ຂ້ານ້ອຍກໍເອົາອັນນີ້. ຂ້ານ້ອຍຈະບໍ່ຖຽງເອົາອັນນັ້ນ. ຈື່ໄດ້ບໍ່? ລູກຫຼົງຫາຍໄປຖຽງເອົາເງິນນຳພໍ່ຫັ້ນນະ. ມາໃຫ້ເຮົາກ່ອນໄໝ ອີ່ພໍ່ ກ່ອນອີ່ພໍ່ຈະຕາຍນະ. ຖຽງເອົາກ່ອນນັ້ນນະ. ເຮົາຊິບໍ່ຖຽງເຊັ່ນນັ້ນ ພີ່ນ້ອງ. ໃຊ້ຂອງພະລາຊະທານດ້ວຍຄວາມໝັ້ນໃຈ. Again, I'm not a singer, but let me show you all of you, okay, the church. Please don't do this when you come up here. Don't do this. Go ahead, talk. ຢ່າສູ່ຕົບເດີ ທີ່ເຮົາຂຶ້ນມານະ. ເຮົາມາຕົບເດີ ເຂົາເຈົ້າຮູ້ແລ້ວວ່າ ໂອ້ ຜູ້ນີ້ not confident ບໍ່ໝັ້ນໃຈແລ້ວ. ແລ້ວ when you sing, you know, again, brother, when you sing, you know, don't look at the music. Just look at the audience and sing. You look at this, you're not confident. How do you, the audience say, "Oh, no." They try to hold the breath for you. ເຂົາເຈົ້າກັ້ນໃຈໄວ້ຖ້າລາວຊິຮ້ອງລອດບໍ່? ເຂົາເຈົ້າມາເບິ່ງແຕ່ຜູ້ນີ້ຢູ່ເດ້. ຕອນນັ້ນບໍ່ເບິ່ງໂລດ. So same way, use your gift with confidence. When you sing or ລຳ whatever, ຢູ່ບໍ່ຕ້ອງເບິ່ງລາວ ເບິ່ງຢູ່ພີ້ ຮ້ອງຢູ່ພີ້ ຮອດຍາມຂຶ້ນລາວກໍຂຶ້ນ. ແລ້ວ use your gift with confidence ແລະ B ໝາຍຄວາມວ່າໃຊ້ຂອງພະລາຊະທານດ້ວຍຄວາມໝັ້ນໃຈ. ຂ້າພະເຈົ້າເວົ້າເລີຍວ່າ ເຮັດແລ້ວບໍ່ຕ້ອງອາຍ ອາຍແລ້ວບໍ່ຕ້ອງເຮັດ ເຮັດແລ້ວບໍ່ຕ້ອງຢ້ານ ຢ້ານແລ້ວບໍ່ຕ້ອງເຮັດ. Confidence ຊິວ່າແນວນີ້ ຄວາມແນ່ໃຈຂອງພວກເຮົາ ບໍ່ຊື່ວ່າ ຄັນວ່າມື້ນີ້ຂ້ອຍແນ່ໃຈແລ້ວ ຂ້ອຍຈຶ່ງເຮັດ ບໍ່ແນ່ໃຈຂ້ອຍບໍ່ເຮັດດີກວ່າ. ນັບຖືຂອງພະລາຊະທານຜູ້ອື່ນ ຢ່າໄປດູຖູກຜູ້ອື່ນ. ພະເຈົ້າໃຫ້ຜູ້ນັ້ນເປັນເຊັ່ນນັ້ນ. Point number three, oh, I still have time today, good. So God call us to use our gift faithfully according to verse 6 to verse 8. Each with specific way to use it. ຊົງເອີ້ນເຮົາໃຊ້ຂອງພະລາຊະທານຢ່າງສັດຊື່. ໃຫ້ພວກເຮົາໃຊ້ຂອງພະລາຊະທານເຮົາຢ່າງສັດຊື່. ສັດຊື່ຈັ່ງໃດ? ຂອງພະລາຊະທານແຕ່ລະຢ່າງນັ້ນສະເພາະເຈາະຈົງ. ບໍ່ແມ່ນກ້າວກ່າຍຊຶ່ງກັນແລະກັນຂອງພະລາຊະທານອັນນັ້ນ. ສະນັ້ນ ເຮົາເວົ້າເລື່ອງ prophecy ໂອເຄ ເລື່ອງຜູ້ທຳນາຍ use in the process of faith. ເພາະວ່າ I think that can we read that? Okay, this is our board, we better right now. ຕົວນີ້ ສະນັ້ນ you read English, okay? I'll read ລາວ ກໍແປວ່າພາສາລາວ. Prophecy ເພື່ອຜູ້ທຳນາຍ ກໍທຳນາຍຄືຄວາມເຊື່ອ ເວົ້າຄວາມຈິງ ຜູ້ທຳນາຍນະພີ່ນ້ອງ ຜູ້ທຳນາຍ. I don't have that kind of gift. I don't have gift of prophecy. ຂ້າພະເຈົ້າບໍ່ສາມາດທຳນາຍໄດ້ພີ່ນ້ອງ. But I think that I have number two here. I have a good service. ອັນທີສອງນະ ເພິ່ນວ່າ ກິດພວກເຮົານະ ຂ້າພະເຈົ້າໄດ້ຮັບໃຊ້ບໍ່ serve with strength and joy. ຮັບໃຊ້ດ້ວຍຄວາມຍິນດີ. ຂ້າພະເຈົ້າຍິນດີເດ້ ຂ້າພະເຈົ້າໄດ້ຮັບໃຊ້ພີ່ນ້ອງ ໄດ້ເຮັດວຽກພະເຈົ້າ ບໍ່ໄດ້ຈົ່ມເດ້. ນຳຂ້າພະເຈົ້າມີກິດຕົວນີ້. ດັ່ງນັ້ນ ອັນນີ້ເດ້ ມັນ teaching ບາງຄົນນີ້ນະ teach with clarity ໝາຍຄວາມວ່າ ເວລາສອນກໍສອນໃຫ້ມັນແຈ້ງ ໃຫ້ມັນເຂົ້າໃຈ. ເວລາເຮົາສອນຜູ້ອື່ນນະ ກ່ອນອື່ນເຮົາຕ້ອງເຂົ້າໃຈຊະກ່ອນ. ຖ້າເຮົາບໍ່ເຂົ້າໃຈ ເຮົາສອນຜູ້ອື່ນບໍ່ໄດ້. ສິ່ງທີ່ເຈົ້າຈະສອນຜູ້ອື່ນ ທີ່ເຈົ້າເຂົ້າໃຈແລ້ວບໍ່? ຖ້າເຈົ້າບໍ່ເຂົ້າໃຈ ເຈົ້າໄປສອນຜູ້ອື່ນ ຜູ້ອື່ນກໍແຮ່ງບໍ່ເຂົ້າໃຈ ແຕ່ຕົວເອງເຈົ້າກໍຍັງບໍ່ເຂົ້າໃຈ. ອັນນີ້ມັນກິດຂອງເຮົາພີ່ນ້ອງ. ແລ້ວບັດນີ້ ອັນຕໍ່ໄປເດ້ ບັດນີ້ ອັນນ່າ exhortation ໝາຍຄວາມວ່າຕອນນີ້ຄວາມເລົ້າໂລມໃຈເດ້. ຂ້າພະເຈົ້າກໍຮູ້ສຶກວ່າຢູ່ໂບດເຮົາກໍມີຄົນເລົ້າໂລມໃຈຊຶ່ງກັນແລະກັນ ມີຫຼາຍຄົນຢູ່ນີ້. ຖ້າຜູ້ໜຶ່ງອ່ອນກຳລັງໃຈ ເລົ້າໂລມໃຈຊຶ່ງກັນແລະກັນນະ ໃຫ້ກຳລັງໃຈຊຶ່ງກັນແລະກັນນະ ຢ່າສູ່ຊ້ຳກັນ. ມີບາງເທື່ອເຮົາຊ້ຳກັນເດ້ ຊ້ຳກັນແຕ່ສົມນ້ຳໜ້າເລີຍນະ. ໂອ້ຍ ສົມນ້ຳໜ້ານີ້ມັນໜັກແທ້ ຄຽດຫຼາຍເດ້. ສົມນ້ຳໜ້ານີ້ເວົ້າແລ້ວບໍ່ຟັງແມ່ນບໍ່? ເຄີຍໄດ້ຍິນບໍ່ເນາະ ແມ່ນຄຳເນາະ? ສົມນ້ຳໜ້າເວົ້າແລ້ວບໍ່ຟັງ ບໍ່ໄດ້ເດ້ ຕອນນີ້ຄຽດຫຼາຍເດ້. ສະເພາະເດັດຂາດເລີຍພີ່ນ້ອງເດີ. ໝາຍຄວາມວ່າຈົ່ງເລົ້າໂລມຊຶ່ງກັນແລະກັນ ໝາຍຄວາມວ່າຈັ່ງໃດ? ໂອ້ຍ ມື້ນີ້ນະ lift up the weak, strengthen the discouraged, challenge and comfortable. ສະນັ້ນໝາຍຄວາມວ່າໃຫ້ກຳລັງໃຈຊຶ່ງກັນແລະກັນ. ບໍ່ເປັນຫຍັງດອກ ມື້ນີ້ບໍ່ດີ ມື້ໜ້າຫາກຈະດີ. ໂອ້ຍ ມື້ນີ້ເປັນໄຂ້ ມື້ອື່ນກໍດີແລ້ວ ບໍ່ເປັນໄຂ້ຮອດມື້ໃດດອກ. ພີ່ນ້ອງໃຫ້ກຳລັງໃຈຊຶ່ງກັນແລະກັນດີກວ່າ ໂອ້ຍ ນັ້ນແຫຼະ ເວົ້າແລ້ວບໍ່ຟັງ ມັນໄປຕາກແດດ ໄຂ້ຊ້ຳ ສົມນ້ຳໜ້າມັນ ຄຽດຫຼາຍ. ເຮົາຈະເປັນຊັ້ນນັ້ນພີ່ນ້ອງ ກິດພວກເຮົາ. ສະນັ້ນ giving ໂອເຄ ອັນທີຫ້ານີ້ມາ giving with generosity and purity, not for the recognition. ພີ່ນ້ອງພໍເວົ້າຕອນນີ້ເຂົ້າໃຈບໍ່ວ່າ ຖ້າເຮົາຖວາຍ ຖວາຍດ້ວຍຄວາມເຕັມໃຈ ບໍ່ແມ່ນຖວາຍເພື່ອອວດອ້າງຜູ້ອື່ນ ໃຫ້ຜູ້ອື່ນຮູ້ ເອີຍ ຂ້ອຍຖວາຍບັກຫຼາຍ. You know what? If Kirk or Nathan come up here and read your contribution, some of you say yes, some of you say, "Why?" ຖ້າວ່າໃຫ້ອາຈານ ໃຫ້ເຄິກ ແລະ ເນຕັນມາອ່ານການຖວາຍພີ່ນ້ອງ ອາຈານບໍ່ຮູ້ເດີ. ຖ້າໃຫ້ເຄິກມາອ່ານ ບອກວ່າ ໂອ້ຍ ຜູ້ນີ້ຖວາຍເທົ່ານີ້ ຜູ້ຖວາຍຫຼາຍ yes ດີໃຈຖວາຍຫຼາຍເດ້ ໜ້າຕາໃຫຍ່ຂຶ້ນ ໜ້າໃຫຍ່ກາງຂຶ້ນມາ. ແຕ່ຜູ້ຖວາຍໜ້ອຍເດ້ ປະໂທ້ ມື້ນັ້ນຖວາຍນີ້ ດຽວກໍໜ້າອາຍໝູ່ບັດນີ້ນະ. We thank you, we don't do that, Kirk. But if you give, you give generosity with purity from your heart. ຖ້າເປັນການຖວາຍເນາະ ຄືຖວາຍດ້ວຍຄວາມເຕັມໃຈ ແລ້ວກໍໃຫ້ອັນນັ້ນ ອັນນ່າ ຈາກຈິດໃຈຂອງເຮົາຈະດີກວ່າ. Lending ໝາຍຄວາມວ່າບັດນີ້ lend with intelligence, not lazy, careless. Leadership is stewardship. ຖ້າເປັນຜູ້ນຳ ພີ່ນ້ອງຊິນຳຫ້ອງຮຽນກະຢ່າ Sunday school ເປັນບຸລຸດກະຢ່າ ເປັນສະຕີກະຢ່າ ຈົ່ງນຳ ເຮັດແທ້ເຮັດວ່າຢ່າສູ່ຂີ້ຄ້ານ. ບາງເທື່ອເຮົາຂີ້ຄ້ານເດ້ ແມ່ນບໍ່? ພີ່ນ້ອງຂີ້ຄ້ານບໍ່? ຜູ້ໃດເຄີຍຂີ້ຄ້ານແດ່? ເຄີຍບໍ່? ພີ່ນ້ອງຜູ້ດຽວ ໂອ້ ດຳຕາ. ອາຈານບໍ່ຄ້ານບໍ່? ຖ້າເປັນເຊີມອນ ອາຈານບໍ່ຄ້ານເດ້. ແຕ່ວ່າບາງເທື່ອຮ່າງກາຍບໍ່ໃຫ້ເຮັດສິ ສຸຂະພາບຂອງຮ່າງກາຍ. ສະນັ້ນຢ່າສູ່ຂີ້ຄ້ານພີ່ນ້ອງ. ຖ້າຂີ້ຄ້ານໝາຍຄວາມວ່າ ລູກນ້ອງໂຕ ຖ້າຂີ້ຄ້ານເຮັດຈັ່ງໃດ? ໄປ ແມ່ນບໍ່? ຖ້າລູກນ້ອງຂີ້ຄ້ານໄລ່ອອກການ ຈະໄດ້ບໍ່ເຮັດວຽກເດ້ ຜູ້ອື່ນຈະເຮັດບໍ່ໄດ້ເດ້. ດັ່ງນັ້ນ ຖ້າເຮົາເປັນຜູ້ນຳ ຝ່າຍໃດກໍຢ່າ ນຳຄອບຄົວກໍຢ່າ ນຳໂບດກໍຢ່າ ເລື່ອງຢ່າ ຢ່າສູ່ເປັນຄົນຂີ້ຄ້ານ. ຕຽມພ້ອມສະເໝີພີ່ນ້ອງ. God give a mercy. ບາງຄົນເດ້ ມີຈິດ give a mercy, show your mercy with cheerfulness, compassion without complaining, kindness that reflection of Jesus Christ. ຖ້າເປັນການເມດຕາປານີ ກໍຈະສູ່ຈົ່ມ ອຸ້ຍ ຢາກໄດ້ກໍມາຂໍ ຢາກໄດ້ ໃຫ້ຈັກເທື່ອກໍບໍ່ແລ້ວຈັກເທື່ອ ຈົ່ມຢູ່ຫັ້ນ ບໍ່ໄດ້ພັກຜ່ອນເດ້. ໄອ້ນ້ອງເຂົາວ່າຈັ່ງໃດ? ໄອ້ນ້ອງຢູ່ເມືອງລາວເດ້ ບໍ່ໄດ້ຜົນງານຈົນ ຈະຈົ່ມເດ້. ດັ່ງນັ້ນໝາຍຄວາມວ່າ ຖ້າເຮົາຊ່ອຍຜູ້ອື່ນ ເຮົາເປັນເມຊີເນາະ ມີສຸຈົ່ມ ຈົ່ມແລ້ວບໍ່ຕ້ອງຊ່ອຍ ແມ່ນບໍ່? ຖ້າຈົ່ມແລ້ວບໍ່ຕ້ອງຊ່ອຍ ເພາະວ່າມັນບໍ່ໄດ້ຜົນງານ ບໍ່ໄດ້ພັກຜ່ອນ. ວ່າ conclusion ໄດ້ມີທີ່ສຸດທ້າຍ the purpose of the gift is building the body of Christ. ພະປະສົງຂອງພະທານແມ່ນສ້າງພະກາຍຂອງພະອົງ ທີ່ທ່ານມີຢູ່ຂອງທຸກຢ່າງທຸກມື້ນີ້ ທີ່ທ່ານຮ້ອງເພງໄດ້ກໍດີ ຫຼິ້ນກີຕາໄດ້ກໍດີ ເຮັດຫຍັງໄດ້ຢູ່ໃນໂບດກໍດີ ຊ່ອຍຄົນໄດ້ກໍດີ ຄົວກິນໄດ້ກໍດີ ແມ່ນເສີມສ້າງໂບດນີ້ໃຫ້ໃຫຍ່ຂຶ້ນ ເສີມສ້າງພະກາຍຂອງພະຄຣິດ ແມ່ນບໍ່ພີ່ນ້ອງ? ຂ້າພະເຈົ້ານີ້ມັກສົມຈິດຕົ້ມໄຂ່ບັກພິກນີ້ມັກຫຼາຍ. ພີ່ນ້ອງບໍ່ຕ້ອງເຮັດອັນໃໝ່ດອກ ເຮັດອັນເກົ່າຫັ້ນແຫຼະ ໃຫ້ພີ່ນ້ອງໄດ້ກິນ. ອາທິດໜຶ່ງກິນເທື່ອດຽວໜຶ່ງ ມາເຮັດມາໂລດ. ແຕ່ວ່າມື້ນີ້ບໍ່ມີຕຳບັກຫຸ່ງເດີ. So letter B, the main two gifts are not about talent. They are about transformation. ຄວາມຈິງຂອງພະລາຊະທານນະພີ່ນ້ອງ ຈະຊ່ອຍໃຫ້ຜູ້ອື່ນມີການປ່ຽນແປງ ເຮົາກໍຈະປ່ຽນແປງໄດ້ ຖ້າເຮົາເຮັດສິ່ງນັ້ນ. ຖ້າພີ່ນ້ອງເປັນຄົນເຮັດຫຍັງໄດ້ກໍເຮັດໂລດ ພີ່ນ້ອງຢູ່ໃນໂບດນະ. ຖ້າເປັນຄົນເກັບຂີ້ເຫຍື້ອໄດ້ກໍວ່າອີກ ເກັບໂລດພີ່ນ້ອງ ບໍ່ມີໃຜວ່າຫຍັງດອກ. ໃຫ້ຜູ້ອື່ນເອົາຈົ່ມເບິ່ງດູ. ແຕ່ວ່າຂ້າພະເຈົ້ານີ້ ອາຈານເທນຟັງຢູ່ບໍ່? ອາຈານເທນເຄນຊັສ ອາຈານເທນເພິ່ນມັກຈົ່ມໃຫ້ຂ້າພະເຈົ້າ. ອາຈານນຸມັນເທດສັ້ນໂພດເພິ່ນວ່າ ທຸກເທື່ອເພິ່ນວ່າ too short ເພິ່ນວ່າ ບໍ່ກຸ້ມຄ່າປີ້ຍົນ ເພິ່ນວ່າຊັ້ນເດ້. ຊື້ປີ້ຍົນມາໄກເທດ 30 ນາທີ ເພິ່ນວ່າ ຢ່າໃຫ້ດົນກວ່ານັ້ນ. ແຕ່ວ່າຂ້າພະເຈົ້າບອກວ່າ ໂອ້ຍ ເທົ່ານັ້ນກໍພໍແລ້ວ. ເພາະເຮົາເວົ້າກັນເມື່ອກີ້ວ່າຈັ່ງໃດ ກິນເຂົ້າກຳລັງຊິອີ່ມຫັ້ນນະ ປ້າບຸນດີ ກຳລັງຊິອີ່ມ ເຂົ້າກໍໝົດ ຂອງກິນກໍໝົດ ມັນແຊບຫຼາຍເດ້ ແມ່ນບໍ່ ແມ່ນຄຳ? ຖ້າວ່າກິນເຂົ້າແລ້ວ ເຂົ້າກໍເຫຼືອ ຂອງກິນກໍເຫຼືອ ເອເລ່ ຄືບັບເຟຫັ້ນເປັນໃດ? ບໍ່ ພີ່ນ້ອງໄປກິນບັບເຟ 3 ໂມງແລງບໍ່ເດີ. I want to challenge you to go to buffet 3 p.m. How do you feel? How do you see the buffet food? 3 p.m. Everything is overcooked. ສະນັ້ນພີ່ນ້ອງທີ່ຮັກແພງ ດັ່ງນັ້ນເຮົາຊິມາບອກວ່າ ຂ້າພະເຈົ້າຊິບໍ່ໃຫ້ພີ່ນ້ອງຍາວໄປ. ອາຈານເທນຈົ່ມເພິ່ນ ອາຈານເທນຟັງມື້ນີ້ກໍ ຂໍໂທດອາຈານເດີ ມື້ນີ້ຂໍໂທດອາຈານ ວ່າບໍ່ຍາວດອກອາຈານ. ສະນັ້ນແມ່ ຕອນນີ້ B give build unity ຂອງພະລາຊະທານພວກເຮົານະ ໃຫ້ເປັນອັນໜຶ່ງອັນດຽວກັນ. ຖ້າມັນໂຮມເຂົ້າກັນແລ້ວ ມັນເວີກໂອເຄເດ້ພີ່ນ້ອງທີ່ຮັກແພງ. ທີ່ພີ່ນ້ອງຂີ່ລົດມາໂບດນີ້ນະ ລົດພີ່ນ້ອງມີຈັກຕອນ? When you drive your car to the church, how many part of your car has in your car? How many? Nobody know, right? Nobody know. What about, what happened if just one part, like a wheel, just one wheel? How do you come to church? ເອົາ ພີ່ນ້ອງທີ່ຮັກແພງ ລົດຄັນໜຶ່ງມັນມີບັກຫຼາຍຕອນປະສົມກັນແມ່ນບໍ່? ແລ້ວມາໃຫ້ພີ່ນ້ອງຂີ່ມາໄດ້ມາໂບດນະ ແຕ່ວ່າລົດພີ່ນ້ອງຖ້າມີແຕ່ຕີນລົດມັນເດ້ ພີ່ນ້ອງຊິຂີ່ບໍ່ໄດ້ມັນມາ. ດັ່ງນັ້ນແຫຼະ ຂອງພະລາຊະທານໃຫ້ເປັນອັນໜຶ່ງອັນດຽວກັນກໍເປັນນັ້ນ. So give strengthen the church. Use your gift to strengthen the church. Give reveal Christ to the world. ຂອງພະລາຊະທານພວກເຮົາມາປະສົມກັນນະ ມັນໄດ້ເຫັນພະເຢຊູຄຣິດໃນໂລກນີ້ພີ່ນ້ອງ. ສະນັ້ນ What is your gift from God? ຂອງພະລາຊະທານຂອງພະເຈົ້າແມ່ນຫຍັງ? I want you to think for a moment. What is your gift from God? You have one. What is it? If you don't know, pray and ask God, "God, what is my gift?" And I will use it at church. I tell you right now, if you don't know your gift yet, when you walk out from here, learn from Crystal. She serve coffee, you serve water. ພີ່ນ້ອງຈາກແປງ ຖ້າພີ່ນ້ອງບໍ່ຮູ້ຈັກ ໂອ້ຍ ບໍ່ຮູ້ຈັກຫຍັງເທື່ອອາຈານ ແຕ່ອອກຈາກໂບດໄປ ບໍ່ໄດ້ລອງໄປກິນ ລອງນັ່ງໂຕະກິນເຂົ້າ ລອງໄປເອົານ້ຳໄປໃຫ້ໝູ່ກິນ. ຄຣິສໂຕລາວເອົາກາເຟໃຫ້ພີ່ນ້ອງ ເອົານ້ຳໄປໃຫ້ໝູ່ດູ. ຈັກໜ້ອຍພີ່ນ້ອງກໍຊິຮູ້ວ່າກິບແມ່ນຫຍັງດອກນັ້ນນະ. ສະນັ້ນ ເຮົາໄດ້ໃຊ້ມັນບໍ່? ຖ້າພີ່ນ້ອງ if you know your gift, have you been used it? Have you used your gift? ຂ້ອຍ ໜ້າທີ່ຂ້ອຍນີ້ກໍເຄີຍ ເຮັດອັນນີ້ໄດ້ຢູ່ ແຕ່ວ່າຂ້ອຍບໍ່ໄດ້ເຮັດ mean nothing. ຂ້ອຍອັນນີ້ເປັນ ແຕ່ຂ້ອຍບໍ່ໄດ້ເຮັດ. So I know this kind of gift, God give me this kind of gift, you know, but I never do one. Why don't we start one right now today? ຂ້າພະເຈົ້າມີພະພອນທາງນີ້ ແຕ່ບາງຄົນບໍ່ເຄີຍເຮັດຈັກເທື່ອ. ລອງເລີ່ມຕົ້ນເດີພີ່ນ້ອງ. So that this year, the fellowship talk about this. Together, make church grow. Together, sharing the gospel for this year. Together, we can build up the body of Christ in our church. Together, we can make our church stronger, brother and sister. So if you're asking, you know, why this church is not stronger than this, you ask yourself, why don't I stronger than this? If I strong, my church will strong. Right? If I weak, my church will weak. Because I'm a body, I'm a part of this church. ພີ່ນ້ອງທີ່ຮັກແພງ ສຸດທ້າຍຢາກລົມກັບພີ່ນ້ອງວ່າ ຖ້າພີ່ນ້ອງຈະຖາມວ່າ ເປັນຫຍັງໂບດນີ້ຄືບໍ່ແຂງກວ່ານີ້ ດີຂຶ້ນກວ່ານີ້? ຈະຕ້ອງຖາມຕົວເອງວ່າ ເປັນຫຍັງຂ້ອຍບໍ່ແຂງຂຶ້ນກວ່ານີ້? ເປັນຫຍັງຂ້ອຍບໍ່ດີຂຶ້ນກວ່ານີ້? ເພາະທ່ານເອງກໍເປັນພາກສ່ວນຂອງໂບດນີ້. ຖ້າໂບດນີ້ຈະແຂງ ຫຼື ອ່ອນ ມັນກໍຂຶ້ນກັບທ່ານຊະລະ. ມີບ່າວຫຍັງເຄີຍເຮັດ? Dear Lord Jesus, we are talking about it. We all so important to one another. Without one part of the body working, the whole body is suffering. The Bible is not talking about body. The Bible is talking about church, Father. Help us to realize to use our gift. If someone else never know the gift, Father God, reveal to that person, let them know and use their gift to glorify you, Father. Thank you for your word. Thank you for your people this morning. And I pray in the name of your Son, Jesus Christ. Amen. God bless you, brothers and sisters. ພີ່ນ້ອງຕຽມໃຫ້ການຖວາຍໃສ່ ເຊີນພີ່ນ້ອງຮ່ວມໃຈກັນອະທິຖານຂອງເຮົາ. ເຈົ້າພະບິດາ ຂອບຄຸນສັນລະເສີນພະອົງ ທີ່ໄດ້ທີ່ທັກທາຍຕໍ່ພະອົງໃນຄ່ຳມາໃນຕອນເຊົ້າວັນນີ້. ພະອົງໄດ້ປະທານຫຼາຍສິ່ງຫຼາຍຢ່າງໃຫ້ພວກລູກ ບໍ່ວ່າທີ່ຢູ່ອາໄສ, ຊີວິດ, ລົມຫາຍໃຈ ຫຼື ວຽກງານທີ່ດຳເນີນເປັນພວກລູກໄດ້ມີ ໃນຕອນເຊົ້ານີ້ ພວກລູກມີສັກມາຖວາຍໃຫ້ພະອົງ ເພື່ອໃຊ້ໃນພາລະກິດວຽກງານຂອງພະອົງ. ຂໍໃຫ້ພະອົງຮັບເອົາພອນທີ່ນ້ອງຈະໄດ້ຖວາຍເຂົ້າພະຄັງໃນຕອນເຊົ້າວັນນີ້ ໃຫ້ໄດ້ຮັບຈາກພະອົງຮ້ອຍຕໍ່ພັນຕໍ່ ທີ່ພວກລູກຈະຖວາຍ. ລູກຂໍມອບການຖວາຍຊັບໃນຕອນເຊົ້າວັນນີ້ ມາດ້ວຍຄວາມເຊື່ອ ແລະ ໄວ້ວາງໃຈໃນພະນາມສັກສິດຂອງພະເຢຊູຄຣິສເຈົ້າ. ອາເມນ. ໄດ້ໂທດໃຫ້ ຂອບຄຸນພະອົງຜູ້ມີຄວາມຮັກ ຂອບຄຸນອັນຍິ່ງໃຫຍ່ ຂອບຄຸນພະອົງຜູ້ມີຄວາມຮັກ ຂອບຄຸນອັນຍິ່ງໃຫຍ່. All right, thank you for joining us. We're fitting halfway through the year to know what we can do to move forward with the church organization and better self and better the church as well. You know, the one thing that I've learned at home, at work, in the family, that everybody's good at, even myself, but we need to cut back. We're very good at it. And it becomes a cancer to that organization. Wow. And the one thing that I'm very good at is always complaining. Complaining, but with no solution, right? You know, ຂ້ານ້ອຍເຮັດວຽກກໍເຫັນ ຢູ່ເມືອບ້ານກໍເຫັນ ມາໂບດກໍເຫັນ ທຸກໆຄົນນີ້ເກັ່ງເບິດເລື່ອງນີ້ ວ່າເປັນບັນຫາເນາະ ແມ່ນຫຍັງຄືວ່າມັນເກັ່ງເດ້ ເກັ່ງເລື່ອງຈົ່ມ ເລື່ອງຕີກໍບໍ່ເປັນດອກ ຄັນຕີນີ້ພໍແກ້ໄຂໄດ້ ແຕ່ວ່າຄັນຕີ ຕີ ຕີ ລະອາໄສມືເຮັດເອງ ເຂົາເຈົ້າ ມັນວ່າຄຳນັ້ນມັນກາຍເປັນຈົ່ມເນາະ. ຄັນພວກເຮົາເອົານີ້ອອກຈາກຕົວ ຈາກຄອບຄົວ ມັນຊິດີຂຶ້ນ. ຂໍອະທິຖານ. Oh, Father, we thank so much for your word today. First step is being able to embrace the gift, identify what the gift is for us, and to be able to use it wherever we at, Father. Whether we at home, whether we at work, especially at church, Father, that we part of the family. This is your church, Father. We are so many parts. We're so blessed by so many people here who's able to faithfully serve you, Father, and help us to be obedient and do everything that you ask us to do faithfully, without complaining, Father, without looking at others, but to serve you wholeheartedly and to just fulfill whatever you ask us to do each and every day. Father, we thank you so much for the love that you have given to each and everybody here at this church, that we're able to serve one another and serve the community and throughout the world, Father. Thank you so much for your word today. We pray this in your Son, Jesus Christ. Amen. All right, so we're back to the 65, no, 55. We're 55 years old, you know, we could go, but I have to have.